ໂຕເຂົ້າໃໝ່. ໂຕນີ້ແມ່ນ FX MC ກັບໂຕ ท็อป A ເນາະ ໂຕໃໝ່ລ່າສຸດ 2025 ນະ. ໂຕນີ້ນີ້ເຄື່ອງເຮົາເຂົ້າໃໝ່ນະ ເຮົາເຂົ້າມາໄດ້ມື້ໜຶ່ງນີ້ເນາະ ໂຕ MC ນີ້ ໄດ້ໝົດເນາະ ຢູ່ໃນບໍ່ໄດ້ໃສ່ລົມເລີຍເນາະ. ໂຕນີ້ແມ່ນກ້ອງຈະໃສ່ກັບກ້ອງ Discovery ນະ ກັບຖັງອາລູນະ 0.42L ນະ ໂຕນີ້ ຖັງ ກ້ອງນີ້ມີ BSA ເນາະ ກັບອັນ Discovery ນີ້ເນາະ ແລ້ວກໍຖັງນີ້ແມ່ນຖັງອາລູເນາະ ຖັງຄາບອນບໍ່ມີເນາະ ກໍວາວແມ່ນວາວປັບນອກນະ ໂຕນີ້ ເຮົາປັບນອກ ແລ້ວກໍລາວແມ່ນລາວເຫຼັກເນາະ ລາວ TK ຮົງກົງເນາະ ຍາວ 50 ເຊັນ ກໍ 12 ແກ້ວເນາະ ນີ້ ເກັບສຽງນີ້ແມ່ນໂຕນີ້ເນາະ ເກັບສຽງນີ້ຈະເບົາກວ່າຂອງ FX ເນາະ ເກັບສຽງນີ້ ສີຟ້າ. ຖ້າຄົນໃດທີ່ສົນໃຈຕິດຕໍ່ເນາະ ມີ K2 ກັບອັນ MC ກັບ ท็ອປ A ເນາະ ແຕ່ວ່າ K2 ເລດຢູ່. ຖ້າຄົນໃດສົນໃຈຕິດຕໍ່ເນາະ ເຄື່ອງມີຈຳນວນຈຳກັດເນາະ. ໂຕນີ້ຫາກໍມາໄດ້ສອງມື້ນີ້ ເຄື່ອງຂາດໄດ້ປະມານເດືອນປາຍເນາະ ມີເຄື່ອງແລ້ວເນາະ ຫາກໍມາ. ມາເບິ່ງນອກໂຕຂອງ ท็ອປ A ເນາະ ท็ອປ A ນີ້ຈະແມ່ນຖັງອາລູຄືກັນເນາະ ຖັງອາລູ 0.5 ກັນເນາະ ຖັງອາລູ ຖັງອາລູອັນ 0.42L ເນາະ ຫົວກ້ອງເປັນກ້ອງ BSA ເນາະ. ຖັງຄາບອນບໍ່ມີເນາະ ຕົງນີ້ຖັງຄາບອນຂາດເນາະ. ແລ້ວຕົວນີ້ແມ່ນຕົວປັບລົມຂອງພັດລົມເນາະ ໃຫ້ມັນແຮງເບົາ. ກໍລາຍແມ່ນລຸ້ນດຽວກັນເນາະ ກັບເກັບສຽງແມ່ນລຸ້ນດຽວກັນເລີຍ. ແລ້ວກໍໄຖ່ຈະເປັນແບບນີ້ ໄຖ່ມັນຍາວແບບນີ້ ພັບໄດ້ຄືກັນເນາະ ຕົວນີ້ ພັບໄດ້ໝົດເນາະ. ຕົວ MC ກໍພັບໄດ້ຄືກັນ. ແຕ່ຍັງບໍ່ໄດ້ຊຸດລົມເລີຍເນາະ ຖັງຍັງເຄື່ອນໄຫວ. ท็ອປ A ນີ້ແມ່ນຕົວລຸ້ນໃໝ່ເນາະ ຕົວ 2025 ນີ້ນະ ອອກໃໝ່ລ່າສຸດເລີຍ. ท็ອປ A ນີ້ມັນຈະມີແຕ່ເບື້ອງດຽວນີ້ເນາະ ເວລາເຮົາປ່ອຍກໍຄ່ອຍປ່ອຍຕົວນີ້ເນາະ. ຖ້າຄົນໃດສົນໃຈຕິດຕໍ່ໄດ້ເດີ ເຄື່ອງມີຈຳນວນຈຳກັດເນາະ. ກ້ອງເປັນກ້ອງ BSA ຂະໜາດແມ່ນ 4 ລົບ 16 ຄູນໃຫ້ 42 ທັບ 30 ເນາະ. ກໍລູກມັນຈະເປັນລູກມາຈາກໂຮງງານນັ້ນເນາະ. ຕົວນີ້ແມ່ນ 20 ແກຣມເນາະ. ຕົວນີ້ມີດາວຢູ່ໃນ ມີດາວຢູ່ໃນ ແຕ່ກ້ອງບໍ່ເຫັນດີ. ຕົວນີ້ນີ້ນ້ຳໜັກຈະຫຼາຍກວ່າ ຕົວນີ້ຍິງອັນກະຮອກມັນຫຍັງນີ້ ມັນຈະຖືກໜັກກວ່າໂຕລູກຕອກທີ່ເຂົາຕອກເອງ. ຕົວນີ້ມັນເຄື່ອງມາຈາກໂຮງງານ ກັບມືຈະມີ 300 ປາຍນີ້ແຫຼະ.